ກອນໃນການຊ່ອນປາກັດຂອງເຮົາ ກະຕ່າ ນ້ຳໝັກໃບຫູກວາງກັບທະຫານ ທະຫານໄປຊ່ອນປາກັດ. ດຽວເຮົາຈະໄປເບິ່ງວິທີຊ່ອນ. ສຳຄັນຕ້ອງມີອັນນີ້ ເອົາສະວິງຊ່ອນບໍ່ໄດ້ ເພາະວ່າເຄີຍໄປຊ່ອນແລ້ວສະວິງຊ່ອນມັນງໍ ມີແຕ່ໃຊ້ກະຕ່ານີ້ມັນຈະແຂງກວ່າ ແລະ ສຳຄັນແມ່ນຕ້ອງມີເກີບໂບກ ເພາະວ່າກະປິງ ໂຕປິງມັນຈະກັດ ແລະ ເຮົາບໍ່ໄດ້ລົງເອງດອກ ຈະໃຫ້ເດັກກະໂປກລົງ. ໄດ້ບໍ່ ໄດ້ບໍ່? ໃສ່ເບິ່ງ. ໂອ້ຍ ເຫ່ຍຊ້ຳ ໂອ້ຍ. ໃສ່ມາ ເອົາເບິ່ງ. ໂອ້ ຂຽວໆເລີຍໂຕນີ້ນະ. ໂຕນີ້ລູກເນາະ. ໂອເຄ ເອົາໃສ່ກະຕຸກ. ໂອ້ ໂຕນີ້ມີໄຂ່ແລ້ວ ໃສ່ ນີ້ນະ ໄຂ່ນະ ໄຂ່ທັງໝົດ. ແກະໃສ່ ໃຫ້ໂຕ ພໍດີເປັນຫ້າໂຕຂອງໄອ້ມົວເນາະ. ອ້ຳ ລອງ ຕົ້ນບ່ອນເກົ່າກໍເຫັນສວຍໜ້ອຍ. ເອົາໄປໃສ່ ນີ້ ເອົາໂຕແມ່ໄປນຳນີ້ ຊິໄປສົມກັບປານັ້ນ ຊິສົມກັບ ອ້າວ ສົມກັບເອລ້ຽນຫາ. ນີ້ ວັນນີ້ແມ່ນຢູ່ຫຼັງໂຮງຮຽນ ມຈ ປາກເຊເດີ ພາກໃຕ້ ປາກັດປ່າພາກໃຕ້ ມາກັບທີມງານ ອາດຈະໄດ້ຫ້າໂຕຂຽວໆເລີຍ. ດຽວເມືອຈະຖ່າຍໃຫ້ເບິ່ງອີກ. ອາດຈະໄດ້ຫ້າໂຕ ຊ່ອນຕໍ່ໄປ. ໄດ້ບໍ່ຢີ້ ໄດ້ບໍ່? ໄດ້ ໄດ້ ໄດ້. ເອັກໂຕຫາ ເບິ່ງດູ ໃຫຍ່ຢູ່ຫວາ? ສີ່ໂຕກະໃຫຍ່ເຕີບ. ໄປ ໂອ້ຍ ເອົາເລີຍ ເອົາເລີຍ ໂຕນີ້ຂຽວຢູ່. ພີ້ ພີ້ ມາໃສ່ໂຕງາມພີ້. ຈັກໂຕກໍ ສີ່ໂຕພຸ້ນນະ. ເອົາແກະໃສ່ ໂຕນ້ອຍປ່ອຍແລ້ວ ແຕ່ໂຕໃຫຍ່. ຢູ່ຫຼັງ ມຈ ມັນຈະເປັນບຶງຢູ່ນີ້ ບຶງປາກັດ ປາກັດ ໂຕນີ້ປາກັດຂຽວເດີ. ມີຢູ່ພຸ້ນກໍມີ ຂ້ອຍເຄີຍມາຊ່ອນຢູ່ ມີຫຼາຍຢູ່. ອັນນັ້ນຈະເປັນພູສະເຫຼົ່າ ອັນນີ້ເປັນພູສະເຫຼົ່າ ເຫັນບໍ່ຊັດປານໃດ ເຫັນບໍ່? ພູສະເຫຼົ່າ ອັນນີ້ແມ່ນບ່ອນມາຊ່ອນປາກັດປ່າ. ໝ່ອງນີ້ແມ່ນປາກັດຂຽວ ອີກບ່ອນໜຶ່ງຫັ້ນແມ່ນປາກັດແດງ ປາກັດປ່າຫາງແດງ. ດຽວຄລິບທີສອງຊິພາໄປເບິ່ງປາກັດປ່າຫາງແດງ. ອັນນີ້ແມ່ນປາກັດປ່າຂຽວ ໂຕຂຽວຫາງຂຽວໂຕນີ້ນະ. ໂຕນັ້ນແມ່ນໂຕຂຽວຫາງແດງ ໂຕຢູ່ຄຸ້ມຫຼັກ 10 ດຽວຈະພາໄປເບິ່ງ. ກຳລັງຍ້າຍບ່ອນຊ່ອນ ຊິລົງໄປລຸ່ມ. ໂຕນີ້ໄດ້ປະມານເກົ້າໂຕລະ ດຽວພາໄປເບິ່ງຢູ່ລຸ່ມ. ປາກັດປ່າພາກໃຕ້ຍັງຫຼາຍເດີ ຍັງຫຼາຍບ່ອນອີກ ແລ້ວກໍມີບັກຫຼາຍ. ຢູ່ນີ້ແມ່ນໂຕນ້ອຍເຮົາປ່ອຍ ເຮົາເອົາແຕ່ໂຕໃຫຍ່. ໂຕນ້ອຍມີບັກຫຼາຍ ແຕ່ເຮົາບໍ່ເອົາ ເຮົາຈະເອົາແຕ່ໂຕໃຫຍ່ ເອົາແຕ່ໂຕຜູ້ ກັບໂຕແມ່ນ້ອຍກໍບໍ່ເອົາ ເອົາແຕ່ໂຕແມ່ທີ່ມີໄຂ່ເລີຍ. ເຮົາຈະເອົາໄປປະສົມພັນ ເອົາໄປເພາະພັນ. ປາກັດປ່າພາກໃຕ້ ຢູ່ຫຼັງໂຮງຮຽນ ມຈ ຜູ້ໃດຢາກໄດ້ກໍມາຊ່ອນເອົາໄປພັດທະນາຕໍ່. ນີ້ ທີມງານເຮົາ ຊ່ອນປາ ແດດຮ້ອນໆເລີຍ ຕອນທ່ຽງໆ ໃຈມັກເຮັດຈັ່ງໃດໄດ້. ມື້ນີ້ວັນທິດ ພັກຜ່ອນເລີຍ ພາອ້າຍນ້ອງມາຊ່ອນປາກັດ ໄປພັດທະນາຕໍ່. ຢາກລອງສົມປາປ່າຂຽວສົມກັບຊຸບເປີໂກເບິ່ງ ແລ້ວຊິເຮັດເອັຟມັນ ໄດ້ບໍ່? ໄດ້ເບິ່ງ. ໂອ້ ໂຕນີ້ໂອເຄ ແຈ່ມ ພໍດີເປັນ 10 ໂຕແລ້ວ. ຮ້ອນເປັນຮ້ອນເລີຍເນາະ. ນ້ຳແດງໆ ນີ້ແຫຼ່ງປາກັດຢູ່ນະ. ປັນຈຸດນ້ຳ. ມັນຍັງເຂົ້າໄປບໍ່ໄດ້ເລີຍ. ຢູ່ຕາມທົ່ງນາເລີຍນີ້ ນີ້ເປັນທົ່ງນາ ເປັນຫ້ວຍ. ປາກັດປ່າພາກໃຕ້ ຫຼັງໂຮງຮຽນ ມຈ ເດີ ຜູ້ໃດຢາກໄດ້ມາຊ່ອນເອົາ ຖ້າບໍ່ຢາກຊ່ອນກໍໄປຊື້ຢູ່ຮ້ານຂ້ອຍກໍໄດ້. ໄປຊື້ຈະງ່າຍກວ່າຢູ່ນີ້ ໄປຊ່ອນຕາກແດດ ບໍ່ດົນເທື່ອຊິໄດ້ໂຕໜຶ່ງ. ລວມມາເບິດປາ ໄດ້ສ່ຳນີ້ ໄດ້ບໍ່ຫຼາຍປານໃດ ປະມານເກືອບ 20 ແຫຼະ ແຕ່ກໍຊິຄັດອອກໃຫ້ເອົາແຕ່ໂຕໃຫຍ່ ໂຕນ້ອຍຊິປ່ອຍຄືນ. ໂອເຄ ດຽວເມືອຂຶ້ນຟອມຢູ່ເຮືອນ ດຽວຈະໃຫ້ເບິ່ງອີກ. 20 ໂຕ ຄັດມາໄດ້ແຕ່ 10 ໂຕ ກາຍນັ້ນເປັນໂຕນ້ອຍຫຼາຍ. ອັນນີ້ເລີ່ມຂຶ້ນຟອມລະ ສີເລີ່ມອອກລະ. ຂຶ້ນຟອມໄດ້ ໂຕນີ້ໄດ້ 4 ມື້ ຂຶ້ນຟອມໄດ້ 4 ມື້. ບໍ່ຮູ້ວ່າຊິສູ້ປາຫຼືຫຍັງ ແຕ່ສີເລີ່ມມາແລ້ວ. ດຽວລອງເບິ່ງ ໃສ່ຂວດນ້ຳປາ ແລ້ວກະໃສ່ຜັກບົ້ງເອົາ. ຢາກເບິ່ງມັນຈະສູ້ບໍ່. ສີຫັ້ນອອກແລ້ວ ແຕ່ວ່າຍັງບໍ່ຄ່ອຍສູ້ປາເທື່ອ. ອໍ ໂຕນີ້ສູ້ແລ້ວ ໂຕນີ້ສູ້ແລ້ວ. ໂຕນີ້ກໍສູ້ປາລະ. ເລີ່ມຫ້າວ ເລີ່ມສູ້ປາລະເດ້. ປາກັດປ່າພາກໃຕ້ຍັງເຫຼືອຫຼາຍເດີ້ ປາກັດປ່າຍັງສອງສາມແຫຼ່ງ ແລ້ວຊິພາໄປເບິ່ງ. ໂຕນ້ອຍຂ້ອຍບໍ່ເອົາ ຂ້ອຍເອົາແຕ່ໂຕໃຫຍ່ ເອົາແຕ່ໂຕແບບຊີ້. ນີ້ເລີ່ມສູ້ປາລະ. ໂຕນີ້ຍັງສີຂຽວໆເລີຍ. ແລ້ວຊິພາໄປເບິ່ງປາກັດແດງ. ໂອເຄ.